ສະບາຍດີເນາະ. ໃນຄລິບນີ້ຂ້າພະເຈົ້າຊິມາແນະນຳຕົວອັບເດດຂອງໂປຣແກຣມຈັດການເອກະສານເນາະ. ເຊິ່ງຕົວນີ້ເນາະ ເປັນລິງນີ້ເຂົ້າໂປຣແກຣມ ແລ້ວກະຢູ່ນີ້ມີຢູເຊີກັບພາສເວີດທີ່ວ່າຂ້າພະເຈົ້າໃສ່ໂອໂຕ້ໄວ້ເພື່ອທຳການທົດສອບເນາະ. ໃຫ້ທຳການກົດເຂົ້າສູ່ລະບົບ ຫຼືວ່າຕິກຊື່ຢູເຊີໄວ້ກໍໄດ້ເນາະ. ຫຼັງຈາກທີ່ເຂົ້າສູ່ລະບົບມາເນາະ ເບື້ອງຕົ້ນກໍຈະເຫັນພາບລວມ ເຊິ່ງໃນເດືອນແລ້ວເນາະ ທີ່ເຮົາໄດ້ປະຊຸມກັນໜ້ອຍໜຶ່ງ ແລ້ວກະແນະນຳລະບົບເນາະ ເຊິ່ງວ່າໄດ້ມີການເພີ່ມເຕີມກ່ຽວກັບການເພີ່ມຂໍ້ມູນລູກຄ້າເນາະ ເພີ່ມໃບເປີດປິດວຽກຂອງແຕ່ລະໜ່ວຍງານ ເພີ່ມໃບສົ່ງວຽກຂອງແຕ່ລະໜ່ວຍງານເນາະ ແລ້ວກະມີການເພີ່ມການອ້າງອີງເອກະສານໃນການຊຳລະເງິນ ເວລາບັນທຶກວຽກໃໝ່ໃຫ້ສາມາດພິມໃບສະເໜີລາຄາເນາະ ແລ້ວກະສຸດທ້າຍກໍຄືສະຫຼຸບວຽກເນາະ ມີອັບເດດຕົວສະຫຼຸບວຽກ. ດຽວຂ້າພະເຈົ້າຊິເຂົ້າໂຕທີ່ວ່າເຮົາໄດ້ທຳການເພີ່ມເຕີມເຂົ້າມາເນາະ. ຕົວທີໜຶ່ງກໍຄືຢູ່ໃນເອກະສານຂາເຂົ້ານີ້ ເລື່ອນລົງມາທາງຂວາມື ຂ້າພະເຈົ້າໄດ້ປັບປຸງ ທີມງານໄດ້ປັບປຸງເນາະ ກ່ຽວກັບການພິມ ກໍລະນີທີ່ເພີ່ມວຽກໄປແລ້ວເນາະ ກໍເວລາທີ່ວ່າເຂົ້າເມນູພິມກໍຈະມີສາມປຸ່ມຂຶ້ນມາເນາະ. ອັນທີໜຶ່ງກໍຈະເປັນປຸ່ມພິມໃບເປີດວຽກເນາະ. ອັນນີ້ເປັນໃບເປີດວຽກຕາມແບບຟອມເນາະ ທີ່ວ່າໄດ້ອັບເດດລ່າສຸດໃນເດືອນກ່ອນເນາະ ໃນເດືອນທີ່ແລ້ວມານີ້ເນາະ ຂ້າພະເຈົ້າໄດ້ເອົາມາສ້າງເປັນແບບຟອມຂອງແຕ່ລະໜ່ວຍງານເນາະ ເພາະວ່າມີບາງໜ່ວຍງານທີ່ວ່າແບບຟອມບໍ່ຄືກັນເນາະ. ສະນັ້ນຂ້າພະເຈົ້າໄດ້ມາແຍກຕາມໜ່ວຍງານ ແລ້ວກໍມີໃບນັດໝາຍ ໃບນັດໝາຍນີ້ເອົາ ຂ້າພະເຈົ້າຍັງໃຊ້ແບບຟອມຕົວເກົ່າເນາະ. ອັນນີ້ກະໃຫ້ບັນດາທ່ານເບິ່ງຕາມຄວາມເປັນຈິງ ຖ້າຕ້ອງການແບບຟອມຕົວໃໝ່ ຂ້າພະເຈົ້າກະສົ່ງມາໃຫ້ຂ້າພະເຈົ້າໄດ້ເນາະ ຂ້າພະເຈົ້າຊິປັບໃຫ້. ແລ້ວກະຕົວທີ່ເພີ່ມມາຄືຕົວນີ້ເນາະ ໃບສະເໜີລາຄາ ຕົວນີ້ກະເອົາມາຕາມທີ່ວ່າຂໍ້ມູນທີ່ອັບເດດລ່າສຸດເນາະ ໃບສະເໜີລາຄາ ຊຶ່ງມີລາຍການທີ່ວ່າລູກຄ້າເຮັດວຽກນຳເນາະ ແລ້ວກະມີ QR ເນາະ ຕົວນີ້ສາມາດເພີ່ມໄດ້ກັບເລກບັນຊີເນາະ. ເວລາທີ່ຮັບວຽກມາປຸບ ກໍສາມາດພິມໃບສະເໜີລາຄາຕົວນີ້ໃຫ້ກັບລູກຄ້າໄດ້ເລີຍເນາະ. ບັດນີ້ຕໍ່ມາເນາະ ຕົວທີ່ເພີ່ມເຂົ້າມາກໍຄື ເວລາທີ່ສົ່ງວຽກແລ້ວເນາະ ບັນທຶກສົ່ງວຽກ ກໍຄືສາມາດພິມໃບບັນທຶກວຽກອອກເນາະ. ອັນນີ້ກໍເປັນລາຍການບັນທຶກວຽກອອກເນາະ ຕາມແບບຟອມທີ່ສົ່ງໃຫ້ລ່າສຸດເຊັ່ນດຽວກັນເນາະ. ອັນນີ້ກໍຈະດຶງມາຈາກຕາມແຕ່ລະໜ່ວຍງານ ຕາມແຕ່ລະວຽກຕົວຈິງເນາະ. ສ່ວນຈຳນວນກັບສະບັບນີ້ກໍສາມາດທີ່ຈະໄປເພີ່ມເຕີມໄດ້ເນາະ ມີຕົວຈິງມີຈັກສະບັບເນາະ. ຈາກນັ້ນກໍຄືຢູ່ໃບບິນເນາະ ຢູ່ໃບບິນ ເວລາຊຳລະເງິນເນາະ ເວລາຊຳລະເງິນ ຢູ່ນີ້ຂ້າພະເຈົ້າເຮັດເປັນສີ່ສະກຸນເງິນເນາະ ຕາມທີ່ຕົວລະບົບຮອງຮັບເນາະ ສີ່ສະກຸນເງິນ ແລ້ວກະເວລາຊຳລະເງິນເນາະ ສາມາດເລືອກໄດ້ວ່າຈະຊຳລະສະກຸນເງິນໃດເນາະ. ເຮົາຈະທຳການແຍກຊຳລະ ຕົວຢ່າງວ່າຢູ່ນີ້ເປັນເງິນກີບ 37,000 ປາຍເນາະ ຂ້າພະເຈົ້າໃສ່ເປັນ 37,000. ຖ້າເລືອກເປັນສະກຸນເງິນອື່ນເນາະ ມັນກໍຈະກວດສອບວ່າເຮົາປ້ອນຈຳນວນເງິນບໍ່ຕົງຕາມສະກຸນເງິນເນາະ ເພາະວ່າມັນຈະກວດຕາມຍອດຕົວຈິງທີ່ມີຢູ່ເນາະ. ແລ້ວກະໃນການຊຳລະເງິນ ຂ້າພະເຈົ້າເພີ່ມຕົວນີ້ຊ່ອງທາງເນາະ ກະສາມາດທີ່ຈະພິມເອົາເນາະ ຫຼືວ່າເລືອກເອົາກໍໄດ້ ຕົວທີ່ເປັນເງິນສົດ ຫຼືວ່າເງິນໂອນ ກະສາມາດໃສ່ລາຍລະອຽດໄດ້ເນາະ. ໃສ່ລາຍລະອຽດ ແລ້ວກໍສາມາດເລືອກອັບໂຫຼດເອກະສານອ້າງອີງເນາະ ຖ້າມີເອກະສານອ້າງອີງຕ່າງໆ ຕົວຢ່າງຂ້າພະເຈົ້າເອົາຮູບໃດໜຶ່ງເນາະ ແລ້ວກໍບັນທຶກ. ເວລາບັນທຶກປຸບ ມັນຈະລິສຂຶ້ນມາເປັນປະຫວັດຊຳລະເນາະ. ວັນທີເທົ່າໃດຊຳລະເນາະ ແລ້ວກະເປັນຈຳນວນເງິນເທົ່າໃດ ແລ້ວກະຢູ່ນີ້ຍອດຄົງຄ້າງເນາະ ຍອດທີ່ຍັງຄ້າງຍັງເທົ່າໃດ ມັນກໍຈະມີຂຶ້ນມາ ແລ້ວກະຊຳລະແລ້ວເທົ່າໃດເນາະ. ແລ້ວກະສາມາດເບິ່ງເອກະສານນີ້ເນາະ ກົດເບິ່ງໄດ້ ມັນກໍຈະທຳການດຶງເອົາຮູບທີ່ວ່າເຮົາໄດ້ທຳການແນບເນາະ ມາສະແດງ. ອັນນີ້ຄືທີ່ອັບເດດເພີ່ມຂຶ້ນມາເນາະ. ໂອເຄ ບັດນີ້ຕົວຕໍ່ມາກໍຄືຊິເປັນລາຍງານເນາະ ລາຍງານຂ້າພະເຈົ້າເພີ່ມມາຕື່ມອີກສອງລາຍງານ ກໍຄືຕົວນີ້ເປັນລາຍງານວຽກເຂົ້າເນາະ. ລາຍງານວຽກເຂົ້າສາມາດເລືອກໄດ້ເນາະ ແຕ່ວັນທີໃດຫາວັນທີໃດເນາະ ລະບົບກໍຈະທຳການຄັດຈ້ອນເຂົ້າມາ ແລ້ວກະລູກຄ້າແມ່ນຜູ້ໃດ ໜ່ວຍງານໃດເນາະ ໜ່ວຍງານໃດກໍສາມາດເລືອກໄດ້ເນາະ ແລ້ວກໍຈະເຫັນສະຖານະເນາະ ສຳເລັດບໍ່ ຫຼືວ່າກຳລັງດຳເນີນການ ຜູ້ຮັບຜິດຊອບຜູ້ໃດເນາະ ແລ້ວກໍສາມາດຄົ້ນຫາໄດ້ເນາະ. ຢູ່ນີ້ລາຍການທີ່ເພີ່ມເຂົ້າມາກໍສາມາດທີ່ຈະສົ່ງອອກເປັນ Excel ເນາະ ສາມາດສົ່ງອອກເປັນ Excel ກໍຈະເປັນລາຍການຂຶ້ນມາແບບນີ້ເນາະ ຫຼືຈະສົ່ງອອກເປັນ PDF ກໍໄດ້ເນາະ. ລະບົບສົ່ງອອກໄດ້ທັງສອງຮູບແບບ ເປັນ PDF ກໍຈະເປັນແບບນີ້ເນາະ ມີຈັກວຽກມັນກໍຈະລິສຂຶ້ນມາໃຫ້. ອັນນີ້ຄືເປັນລາຍງານວຽກເຂົ້າ ແລ້ວກໍສະຫຼຸບຈຳນວນວຽກເນາະ. ຕົວນີ້ກໍຄືລະບົບຈະທຳການສະຫຼຸບໃຫ້. ອັນນີ້ກໍເອົາຕາມແບບຟອມທີ່ວ່າທາງບໍລິສັດຕ້ອງການເນາະ. ສະຫຼຸບອາດຈະເປັນປະຈຳວັນ ປະຈຳອາທິດ ກໍແລ້ວແຕ່ທີ່ວ່າເຮົາເລືອກຕາມວັນທີນີ້. ຖ້າເປັນປະຈຳອາທິດກໍເລືອກເອົາເນາະ ຕົວຢ່າງວ່າ ອາທິດທີ 1 ຂອງເດືອນ 11 ນີ້ ຕັ້ງແຕ່ວັນທີ 3 ຮອດວັນທີ 7 ມີວຽກຫຍັງເຂົ້າເນາະ ຖ້າມີມັນກໍຂຶ້ນ. ຖ້າເປັນລາຍເດືອນກໍສາມາດເລືອກຕັ້ງແຕ່ວັນທີ 1 ຮອດວັນທີສຸດທ້າຍນີ້ເນາະ ມີໜ່ວຍງານໃດແດ່ ມີວຽກໃດແດ່ທີ່ວ່າເປັນວຽກໃໝ່ ແລ້ວກະສຳເລັດແລ້ວບໍ່ ຫຼືວ່າຖືກຍົກເລີກເນາະ. ຢູ່ນີ້ກໍສາມາດເລືອກເບິ່ງຕາມໜ່ວຍງານໄດ້ເນາະ ຢາກເບິ່ງໜ່ວຍງານໃດເນາະ. ແລ້ວກະເຊັ່ນດຽວກັນ ກໍສາມາດສົ່ງອອກເປັນ PDF ແລ້ວກະ Excel ໄດ້ເນາະ. ອັນນີ້ຄືຕົວທີ່ເພີ່ມເຂົ້າມາເນາະ. ບັດນີ້ຂ້າພະເຈົ້າຊິທຳການບັນທຶກຂໍ້ມູນຕາມຂະບວນການໃຫ້ເບິ່ງເນາະ ວ່າມັນຊິເປັນຮູບແບບໃດເນາະ. ເຮົາມາເລີ່ມຕົ້ນຢູ່ທີ່ເອກະສານເຂົ້າເນາະ. ຂ້າພະເຈົ້າທຳການເພີ່ມວຽກ. ອັນນີ້ກໍຈະເປັນແບບຟອມເພີ່ມວຽກເນາະ. ຂໍ້ມູນລູກຄ້າສາມາດຄົ້ນຫາ ຖ້າເປັນລູກຄ້າເກົ່າເນາະ, ຖ້າເປັນລູກຄ້າໃໝ່ ກົດເຄື່ອງໝາຍບວກນີ້ ກໍຈະມີຟອມເນາະ. ກໍສາມາດປ້ອນໃສ່ໄດ້ເນາະ. ຊື່ລູກຄ້າເນາະ ເຮົາກໍປ້ອນເຂົ້າ ເລືອກເພດ ເບີໂທເນາະ ກໍໃສ່ໄປ ລະຫັດໜັງສືຜ່ານແດນ ແມ່ນຫຍັງເຮົາກໍປ້ອນ ວີແຊັດ ມີບໍ່ ມີກໍໃສ່ເນາະ ສັນຊາດກໍໃສ່ໄປເນາະ ຕົວຢ່າງເປັນ ສາມາດໃສ່ເປັນພາສາລາວ ຫຼືວ່າພາສາອັງກິດກໍໄດ້ເນາະ ແລ້ວກໍບັນທຶກ. ເມື່ອບັນທຶກປຸບເນາະ ລະບົບກໍຈະດຶງເຂົ້າມາໃນຟອມເພີ່ມວຽກໃໝ່ ແລ້ວກໍຂໍ້ມູນໃນໜ້າເຊັ່ນດຽວກັນ ສາມາດເລືອກລາຍການທີ່ມີຢູ່ ຫຼືວ່າຄົ້ນຫາກໍໄດ້. ຖ້າເປັນໃນໜ້າຜູ້ໃໝ່ກໍກົດເພີ່ມຢູ່ນີ້ໄດ້ເນາະ. ແລ້ວກໍບັນທຶກ ຂໍ້ມູນມັນກໍຈະດຶງມາເນາະ. ອັນນີ້ມື້ຮັບວຽກເຂົ້າ ອັນນີ້ເປັນວັນທີສຳເລັດເນາະ ຖ້າເຮົາຮູ້ກໍກຳນົດໃສ່ໄດ້ເນາະ. ຕົວຢ່າງວຽກນີ້ຈັກວັນເນາະ ຖ້າບໍ່ຮູ້ວັນສຳເລັດເທື່ອກໍບໍ່ໃສ່ກໍໄດ້. ຈາກນັ້ນເລືອກຕາມໜ່ວຍງານເນາະ ອັນນີ້ຄືອັບເດດຕາມຂໍ້ມູນລ່າສຸດເນາະ ທີ່ວ່າທາງບໍລິສັດສົ່ງໃຫ້ ມີຢູ່ເຈັດແປດໜ່ວຍງານເນາະ ຕົວຢ່າງເປັນໜ່ວຍງານປຶກສາບັນຊີອາກອນ ມີລາຍລະອຽດບໍ່ເນາະ ຖ້າມີກໍໃສ່. ອັນນີ້ເປັນວຽກດ່ວນຫຼືບໍ່ດ່ວນເນາະ ຖ້າຕິກກໍຄືດ່ວນ ແລ້ວກໍຕົວນີ້ຖ້າຕິກກໍຄືຈະເພີ່ມເຂົ້າໃນລາຍການນັດໝາຍເນາະ ຖ້າບໍ່ຕິກມັນກໍບໍ່ເພີ່ມ. ຈາກນັ້ນເລື່ອນລົງມາກໍຈະມີເພີ່ມລາຍການເນາະ ເມື່ອກົດເພີ່ມປຸບກໍຈະເຫັນລາຍການຂອງວຽກເນາະ. ຊຶ່ງລາຍການຕົວນີ້ແມ່ນເຮົາສາມາດໄປເພີ່ມ ແລະກະແກ້ໄຂຢູ່ການຕັ້ງຄ່າໄດ້ເນາະ. ຕົວຢ່າງວ່າເປັນວຽກຕິດຕັ້ງໂປຣແກຣມ ອມພ ມູນຄ່າເຮົາກຳນົດໃສ່ ສາມາດກຳນົດໄດ້ຫຼາຍສະກຸນເນາະ. ຕົວຢ່າງວ່າຕົວນີ້ເປັນເງິນກີບ ແລ້ວກະມີອີກວຽກໜຶ່ງເນາະ ຕົວຢ່າງວ່າເປັນສະຫຼຸບທ້າຍປີ ເກັບດູ ຕົວຢ່າງວ່າ 500,000 ເນາະ. ອັນນີ້ຄືປ້ອນຂໍ້ມູນຄົບຖ້ວນ ຈາກນັ້ນກໍບັນທຶກ. ເມື່ອບັນທຶກປຸບ ລະບົບກໍຈະຂຶ້ນໜ້າຕ່າງພິມມາໃຫ້ອັດຕະໂນມັດເນາະ. ຊຶ່ງໃນຂັ້ນຕອນນີ້ກໍສາມາດເລືອກພິມໃບເປີດວຽກໄດ້ເນາະ. ຢູ່ໃບເປີດວຽກກໍຄື ສັງເກດເນາະ ມັນກໍຈະດຶງຂໍ້ມູນຂອງເລກທີ່ຂາເຂົ້າ ວັນທີວຽກ ແລ້ວກະລາຍການທີ່ລູກຄ້ານຳໃຊ້ເນາະ. ອັນນີ້ຕາມທີ່ໄດ້ປະສານກັນກໍຄື ຖ້າມີລາຍການວຽກຕົວໃດທີ່ໃນໜ້າວຽກ ວຽກຕົວນີ້ເນາະ ທີ່ວ່າຮັບ ກໍໃຫ້ມັນລິສຂຶ້ນມາເນາະ. ອັນນີ້ເປັນຂໍ້ມູນທີ່ລູກຄ້າຕ້ອງປະກອບ. ອັນນີ້ແມ່ນສາມາດທີ່ຈະເພີ່ມຢູ່ໃນການຕັ້ງຄ່າໄດ້ເນາະ. ມັນຈະມີເມນູຕົວໜຶ່ງ ເຂົາຈະເພີ່ມມາໃຫ້ ສາມາດເພີ່ມວ່າເອກະສານທີ່ຕ້ອງປະກອບມີຫຍັງແດ່ເນາະ. ຖ້າມີການເພີ່ມກໍສາມາດເພີ່ມໄດ້. ອັນນີ້ແມ່ນສາມາດໄປຕິກເອົາເນາະ ເວລາພິມໃບຕົວນີ້ອອກໄປ. ໃບນັດໝາຍເນາະ ຖ້າຕ້ອງການພິມກໍສາມາດພິມອອກໄດ້ເນາະ. ຊຶ່ງໃບນັດໝາຍນີ້ລູກຄ້າສາມາດສະແກນ QR code ຕົວນີ້ ເພື່ອຕິດຕາມວ່າວຽກປັດຈຸບັນສອງວຽກນີ້ສຳເລັດແລ້ວຫຼືບໍ່ສຳເລັດເນາະ. ແລະກະສາມາດທີ່ຈະເບິ່ງເປັນພາສາອັງກິດ, ພາສາລາວ, ພາສາຈີນໄດ້ເນາະ ຢູ່ໃນລູກຄ້າເວລາສະແກນເບິ່ງເນາະ. ແລ້ວກະຕົວນີ້ໃບສະເໜີລາຄາເນາະ ຫຼັງຈາກທີ່ບັນທຶກວຽກ ກະຖ້າຕ້ອງການພິມ ເຮົາກໍພິມໃບສະເໜີລາຄາ ລະບົບກໍຈະດຶງລາຍການທີ່ລູກຄ້າເຮັດ ແລ້ວກະລາຄາທີ່ວ່າເຮົາກຳນົດເນາະ ລວມເປັນເງິນໃຫ້. ແລ້ວກະມີ QR ເນາະ QR ຕົວນີ້ແມ່ນສາມາດເພີ່ມໃນການຕັ້ງຄ່າໄດ້ ແລ້ວກະເລກບັນຊີເນາະ ຕາມແບບຟອມໃບສະເໜີລາຄາເນາະ ທີ່ອັບເດດໃຫ້ລ່າສຸດເນາະ. ອັນນັ້ນເປັນຂັ້ນຕອນຂອງການເພີ່ມວຽກເນາະ. ຫຼັງຈາກເພີ່ມວຽກໄປແລ້ວເນາະ ເຮົາກໍຈະໄດ້ ຕົວນີ້ເປັນເລກທີ່ຂາເຂົ້າ ແລ້ວກະເປັນລະຫັດວຽກເນາະ. ແລ້ວກະຕໍ່ໄປຈະຕ້ອງໄປສູ່ຂັ້ນຕອນຂອງການຕິດຕາມເນາະ. ຊຶ່ງໃນຂັ້ນຕອນຂອງການຕິດຕາມນີ້ເນາະ ພະນັກງານຕ້ອງມາທີ່ການຈັດການເບິ່ງລາຍລະອຽດເນາະ. ຢູ່ໃນນີ້ພະນັກງານເຮັດຫຍັງແດ່? ກໍຄືທຳການສ້າງເອກະສານຕາມວຽກທີ່ໄດ້ມອບໝາຍເນາະ. ວຽກທີ່ໄດ້ມອບໝາຍກໍຄືມີສອງວຽກເນາະ ຂອງໜ່ວຍງານດັ່ງກ່າວນີ້ ແລ້ວກະສາມາດມາກຳນົດເນາະ. ຢູ່ນີ້ກໍຄືສາມາດກຳນົດ ຕົວລະບົບຈະສະຫຼຸບຍອດຈ່າຍມາໃຫ້ເນາະ ເປັນຍອດເງິນເທົ່າໃດຂອງສອງວຽກ. ຖ້າຫາກວ່າວຽກສຳເລັດ ຕົວຢ່າງວຽກຕົວນີ້ສຳເລັດ ເຮົາກໍເລືອກເປັນສຳເລັດໄດ້ເນາະ. ຖ້າວ່າລູກຄ້າຍົກເລີກກໍກົດຍົກເລີກຕົວນີ້ກໍໄດ້ເນາະ. ອັນນີ້ຕົວຢ່າງສຳເລັດ ລະບົບກໍຈະຖາມຢືນຢັນອີກບາດໜຶ່ງເນາະ. ຖ້າສຳເລັດກໍຄືຕົກລົງ ລະບົບກໍຈະທຳການບັນທຶກ ເລີ່ມບັນທຶກໄທມລາຍແລ້ວເນາະ ເລີ່ມບັນທຶກໄທມລາຍແລ້ວ. ຊຶ່ງຂັ້ນຕອນທີ່ວຽກສຳເລັດຕົວນີ້ ເວລາທີ່ລູກຄ້າສະແກນ QR code ນະ ເຂົາເຈົ້າກໍຈະຕິດຕາມໄດ້ວ່າວຽກຕົວນີ້ສຳເລັດ ແລະ ວຽກຕົວນີ້ກຳລັງດຳເນີນການຢູ່ເນາະ. ແລ້ວວຽກຕົວທີ່ສຳເລັດ ຕາມທີ່ເຮົາໄດ້ປະສານກັນກໍຄື ສາມາດອອກໃບບິນໄດ້ເລີຍເນາະ ຫຼືວ່າສຳເລັດໝົດແລ້ວຈຶ່ງເລືອກອອກໃບບິນເນາະ. ອັນນີ້ແມ່ນກໍລະນີວ່າວຽກຕິດຕັ້ງໂປຣແກຣມ ອມພ ຕົວນີ້ສຳເລັດແລ້ວ ແລ້ວກະເຮົາຮຽກເກັບເງິນ ໂດຍການທີ່ວ່າຈະອອກໃບບິນເນາະ. ຊຶ່ງການອອກໃບບິນກໍຄືວຽກທີ່ສຳເລັດ ເຮົາສາມາດຕິກ ແລ້ວກະກົດສ້າງໃບບິນ ແລ້ວກະຢືນຢັນ ລະບົບກໍຈະທຳການສ້າງເປັນໃບບິນຂຶ້ນມາ. ມັນກໍຈະເຫັນເລກທີ່ໃບບິນຂຶ້ນມາຢູ່ນີ້ເນາະ ຂຶ້ນສະຖານະ ເຮົາສາມາດເຂົ້າຄລິກຮູບຕານີ້ເພື່ອໄປເບິ່ງລາຍລະອຽດເນາະ. ຢູ່ນີ້ກໍຈະສະແດງຈຳນວນເງິນເນາະ ຂອງລາຍການໃບບິນຕົວນີ້ຂຶ້ນມາເນາະ. ສາມາດທີ່ຈະມາຊຳລະເງິນຢູ່ຕາມເລກໃບບິນຕົວນີ້ເນາະ. ມັນກໍຈະບອກວ່າລູກຄ້າແມ່ນໃຜ ລະຫັດວຽກແມ່ນຫຍັງ ແລ້ວກໍຍອດເງິນມີເທົ່າໃດເນາະ. ຖ້າຫາກວ່າຢາກທຳການພິມໃບບິນຕົວນີ້ ກໍກົດທີ່ປຸ່ມພິມຕົວນີ້ເນາະ. ລະບົບກໍຈະທຳການພິມໃບບິນອອກມາ ຊຶ່ງຮູບແບບໃບບິນກໍຈະເປັນແບບນີ້ເນາະ ຕາມແບບທີ່ໄດ້ອັບເດດລ່າສຸດເນາະ. ໂລໂກ້ ແລ້ວກະພວກ QR ຕ່າງໆ ແລ້ວກະລາຍການຈຳນວນເງິນເນາະ. ແລ້ວໃບບິນມັນຈະມາລວມຢູ່ທີ່ເມນູໃບບິນເນາະ. ອັນນີ້ຄືຕົວທີ່ສ້າງລ່າສຸດເມື່ອກີ້ນີ້ເນາະ, ຕົວລ່າສຸດມັນຈະຂຶ້ນມາກ່ອນ. ກໍຈະມີສະຖານະບອກອີກເນາະ. ຢູ່ນີ້ກໍສາມາດທີ່ຈະມາແກ້ໄຂເນາະ, ແກ້ໄຂ ເຮົາກໍສາມາດມາກຳນົດລາຄາຄືນໄດ້ເນາະ ຫຼືຊຳລະເງິນ. ນີ້ຊຳລະເງິນກໍຕ້ອງມາປ້ອນຈຳນວນເງິນ ຫຼືວ່າຕ້ອງການພິມເນາະ ກໍກົດພິມຢູ່ນີ້ກໍໄດ້ເຊັ່ນດຽວກັນເນາະ. ໂອເຄ ອັນນັ້ນເປັນຂັ້ນຕອນທີ່ວ່າທຳການສ້າງເອກະສານເນາະ. ແລ້ວບັດນີ້ຖ້າຫາກວ່າສຳເລັດ ເຂົາເຈົ້າຈະທຳການກັອບເລກທີ່ຂອງວຽກຕົວນີ້ເນາະ. ຕົວຢ່າງວ່າຕົວນີ້ແມ່ນວຽກການຕິດຕັ້ງໂປຣແກຣມ ອມພ ແມ່ນສຳເລັດເນາະ, ເຮົາຈະບັນທຶກວຽກຕົວນີ້ອອກເນາະ. ອັນນີ້ສົມມຸດເນາະ, ໃຫ້ມາທີ່ເອກະສານອອກ ແລ້ວກະມາທີ່ເມນູບັນທຶກເອກະສານສົ່ງມອບ. ຈາກນັ້ນຢູ່ນີ້ເຮົາສາມາດຄົ້ນຊື່ລູກຄ້າ ຫຼືຄົ້ນຕາມເລກລະຫັດຂອງວຽກໄດ້ເນາະ, ລະຫັດວຽກ. ນີ້ ຢູ່ນີ້ມີໜຶ່ງລາຍການນີ້ທີ່ສຳເລັດຕາມລະຫັດວຽກເນາະ, ກະກົດເຂົ້າໄປ. ມີໃນວຽກຕົວນີ້ເນາະ, ລະຫັດວຽກຕົວນີ້ມີໜຶ່ງວຽກ ໜຶ່ງວຽກຍ່ອຍທີ່ສຳເລັດ. ເຮົາຕ້ອງການບັນທຶກອອກເນາະ, ກໍສາມາດຕິກທີ່ລາຍການທີ່ຕ້ອງການ ແລ້ວກົດຕໍ່ໄປເນາະ. ຈາກນັ້ນກໍທຳການຄົ້ນຫາຊື່ຜູ້ຮັບເນາະ. ຖ້າມີກໍຄືມັນຈະຄົ້ນຫາເຫັນ, ຖ້າບໍ່ມີກໍຄືໃຫ້ເຮົາເພີ່ມໃໝ່. ຕົວຢ່າງວ່າຜູ້ມາຮັບເອກະສານເນາະ, ຊື່ທ້າວແສງເນາະ, ນາມສະກຸນແມ່ນຫຍັງເຮົາກໍໃສ່ເນາະ, ແລ້ວກະເພດຊາຍຫຼືຍິງ ແລ້ວກະເບີໂທຕິດຕໍ່ເນາະ, ເຮົາກໍໃສ່. ແລ້ວກະຖ້າມີເອກະສານແນບເນາະ, ເຮົາກໍສາມາດທຳການແນບໄຟລ໌ເຂົ້າໄປເນາະ. ຕົວຢ່າງວ່າຢາກທຳການອັບໂຫຼດເອກະສານທີ່ວ່າສົ່ງມອບເນາະ, ມີໝາຍເຫດບໍ່? ຖ້າມີກໍໃສ່. ຢູ່ນີ້ລະບົບກໍຈະສະແດງລາຍການໃຫ້ເບິ່ງອີກບາດໜຶ່ງເນາະ. ຈາກນັ້ນຖ້າປ້ອນຂໍ້ມູນຄົບຖ້ວນ ເຮົາກໍສາມາດບັນທຶກເນາະ. ບັນທຶກຕົວນີ້ແມ່ນຈະເປັນບັນທຶກວຽກອອກເນາະ, ບັນທຶກທີ່ວ່າສົ່ງເອກະສານເນາະ. ເມື່ອກົດບັນທຶກໄປປຸບ ກໍຖືວ່າສຳເລັດເນາະ. ເມື່ອບັນທຶກໄປແລ້ວ ຢູ່ນີ້ແມ່ນເຮົາສາມາດພິມ ອັນນີ້ເປັນລາຍການວຽກອອກລ່າສຸດເນາະ. ອັນນີ້ຜູ້ຮັບເອກະສານ ແລ້ວກໍວັນທີສົ່ງມອບ, ອັນນີ້ແມ່ນຜູ້ສົ່ງ ແລ້ວກໍມີ ອັນນີ້ເປັນເລກທີ່ຂາອອກເນາະ, ເລກທີ່ຂາອອກ, ອັນນີ້ເປັນເລກທີ່ວຽກ ແລ້ວກໍສາມາດພິມໃບບັນທຶກວຽກອອກ. ລະບົບກໍຈະດຶງອອກມາເນາະ, ເປັນແບບຟອມທີ່ອັບເດດລ່າສຸດໃນເດືອນທີ່ແລ້ວເນາະ. ກໍສາມາດທີ່ຈະພິມອອກແລ້ວກໍເຊັນ, ຊຶ່ງວ່າຂໍ້ມູນຢູ່ນີ້ເນາະ, ຊື່ນີ້ແມ່ນເຂົາເຈົ້າຈະດຶງຈາກຕົວທີ່ເຮົາປ້ອນເນາະ, ວັນທີສົ່ງມອບ, ໜ່ວຍງານ ແລ້ວກະນີ້ເບີໂທຂອງຜູ້ຮັບເນາະ, ກໍສາມາດເຊັນເປັນເອກະສານອ້າງອີງໄດ້ເນາະ. ອັນນັ້ນກໍຄືຈະເປັນໃນສ່ວນຂອງການອັບເດດລ່າສຸດປັດຈຸບັນເນາະ. ສະນັ້ນ ໃຫ້ບັນດາທ່ານທີ່ຮັບຜິດຊອບວຽກງານ ລອງນຳໃຊ້ຕາມຂັ້ນຕອນເນາະ ທີ່ເຂົາເຈົ້າໄດ້ແນະນຳໄປເບິ່ງວ່າ ຈະສອດຄ່ອງກັບວຽກງານຕົວຈິງຫຼືບໍ່ເນາະ. ຖ້າຫາກວ່າຂັ້ນຕອນຕົວໃດທີ່ວ່າຕ້ອງການເພີ່ມ ຫຼືວ່າປັບປຸງ ແມ່ນສາມາດແຈ້ງຂ້າພະເຈົ້າໄດ້ຕື່ມເນາະ ຫຼືວ່າແບບຟອມ ເຊັ່ນວ່າໃບເປີດວຽກ ແລ້ວກະໃບສົ່ງມອບວຽກຕ່າງໆ ທີ່ວ່າອາດຈະຍັງບໍ່ສອດຄ່ອງ ກະສາມາດແຈ້ງມາຕື່ມໄດ້ເນາະ. ສ່ວນການຕັ້ງຄ່າເນາະ ເຂົາເຈົ້າຈະແນະນຳໜ້ອຍໜຶ່ງ ເມນູຕັ້ງຄ່າ ເຂົາເຈົ້າເພີ່ມຢູ່ ຕົວນີ້ເປັນປະເພດວຽກຍ່ອຍເນາະ, ວຽກຍ່ອຍສາມາດເລືອກຕາມໜ່ວຍງານໄດ້ ວ່າເປັນວຽກທີ່ວ່າຕ້ອງການເພີ່ມ ຫຼືວ່າແກ້ໄຂ ແມ່ນມາຈັດການຢູ່ນີ້ເນາະ. ແລ້ວກໍຕົວນີ້ເປັນເອກະສານທີ່ຕ້ອງປະກອບເນາະ, ເອກະສານທີ່ຕ້ອງປະກອບ ຊຶ່ງມັນມີຢູ່ ມີໜຶ່ງໜ່ວຍງານເນາະ ທີ່ບໍ່ແນ່ໃຈວ່າເປັນອາກອນບໍ່ ເປັນວຽກອາກອນເນາະ ທີ່ວ່າມີເອກະສານທີ່ຕ້ອງປະກອບ. ຖ້າວ່າມີນອກເໜືອຈາກຕົວນີ້ກະມາເພີ່ມໄດ້ເນາະ, ມາເພີ່ມໄດ້ ຫຼືວ່າຕ້ອງການແກ້ໄຂ ກະກົດທີ່ແກ້ໄຂ ແລ້ວກະປ່ຽນຊື່ເອກະສານໄດ້ເນາະ. ແລ້ວກະເຂົາເຈົ້າເພີ່ມຂຶ້ນມາອີກຕົວໜຶ່ງ ກໍຄືຕົວນີ້ ວິທີການຊຳລະເງິນເນາະ. ຢູ່ນີ້ກໍຈະເປັນການປ້ອນຊື່ເລກບັນຊີ, ປ້ອນສະກຸນເງິນ, ປ້ອນປະເພດຕົວ QR ເນາະ. ໝາຍຄວາມວ່າໃນອະນາຄົດຖ້າຫາກມີການປ່ຽນແປງ QR ເນາະ ກໍສາມາດມາແກ້ໄຂເນາະ ແລ້ວກໍເລືອກ QR ຕົວໃໝ່ ຫຼືວ່າເລກບັນຊີໄດ້ເນາະ. ອັນນັ້ນກໍຄືຈະເປັນຕົວທີ່ເພີ່ມເຕີມຂຶ້ນມາເນາະ. ສະນັ້ນໃນການອັບເດດລ່າສຸດກໍຈະມີພຽງເທົ່ານີ້ເນາະ. ກໍຂອບໃຈ.